ສະບາຍດີເນາະ, ມື້ນີ້ເຮົາກໍຈະມາປົດລັອກຫົວເຫວີຍເນາະ. ຕົວນີ້ຈະເປັນ Y9 Prime ເນາະ, ຫົວເຫວີຍ Y9 Prime ແກະເຄື່ອງອອກມາແລ້ວເນາະ. ຕົວນີ້ຈະໄປຕິດ Gmail ເນາະ. ດຽວລອງເຂົ້າເບິ່ງກ່ອນ. ນີ້ເນາະ. ເຄື່ອງທີ່ຕິດ Gmail ເນາະ. ຫຼັງຈາກນັ້ນເຮົາກໍແກະແບັດອອກກ່ອນເນາະ. ແລະ ອື່ນໝົດ ດຽວເຮົາກໍຈະມາເບິ່ງວ່າຕົວນີ້ເປັນ CPU ອີ່ຫຍັງ ກ່ອນເຮົາຈະປົດໄດ້ເນາະ. ເຮົາຈະມາເບິ່ງວ່າ CPU ອີ່ຫຍັງກ່ອນ. ໄປເບິ່ງໃນຄອມເລີຍເນາະ. ຫຼັງຈາກນັ້ນເຮົາກໍມາເບິ່ງຢູ່ຄອມເນາະ ວ່າລຸ້ນນີ້ມັນເປັນລຸ້ນໃດ ວ່າມັນເປັນ CPU ອີ່ຫຍັງເນາະ. ແລ້ວກໍພິມຫາຄຳວ່າຫົວເຫວີຍ Y9 Prime ເນີ້ຍ ເຂົ້າມາກໍຈະເຫັນເນາະ. ເຂົ້າເວັບນີ້ກໍໄດ້. ອັນນີ້ສະເປັກມັນເນາະ ຄ່າວໆ ວິທີເຮົາເບິ່ງສະເປັກຂອງໂທລະສັບແຕ່ລະລຸ້ນ. ຕົວນີ້ເປັນຈໍ TFT LCD 64 ບິດ ແລ້ວກໍເປັນ Full HD ເນາະ. ສຳຄັນມາເບິ່ງຕົວນີ້ ນີ້ຈະເປັນ CPU Kirin ເນາະ 710F Octa Core ຮູ້ແລ້ວເປັນ CPU Kirin ເນາະ. ໃນນັ້ນດຽວເຮົາກໍຈະມາເບິ່ງໃນໂປຣແກຣມບາດນີ້ ເຮົາໃຊ້ໂປຣແກຣມ Unlock Tool ເນາະ ໃນການປົດ. ຫຼັງຈາກເຮົາເຂົ້າມານີ້ແລ້ວກໍ ເຮົາກໍມາເລືອກເມນູນີ້ ຫົວເຫວີຍ. ແລ້ວເຮົາກໍມາເລືອກ Kirin ເນາະ 710F ນີ້ເນາະ 710F ຈະເປັນຕົວນີ້. ໃນທີ່ບ່າວມັນບອກ USB 1.0 ນີ້ເນາະ ເປັນພອດ USB ເນາະ ຫຼືວ່າເປັນພອດເຊື່ອມຕໍ່ລະບົບແບບ USB 1.0 ເນາະ ຊິມີແບບ MediaTek Qualcomm. ຖ້າຢາກຮູ້ແນວໃດວ່າມັນເປັນ USB 1.0 ນີ້ ເຮົາກໍຈະມາເຂົ້າ Media ໂຕ Device Manager ນີ້ ນີ້ ມັນຈະຂຶ້ນມາໃນນີ້ເນາະ ແຕ່ໂຕນີ້ບໍ່ແມ່ນ ເພາະວ່າເຮົາບໍ່ທັນໄດ້ສຽບເນາະ ບໍ່ທັນໄດ້ສຽບໂຕນີ້. ໃນການສຽບສາຍເຂົ້າໄປນີ້ເນາະ ເຮົາກໍຈະຈິ້ມ Test Point ກ່ອນເນາະ. ລຸ້ນນີ້ມັນຈະມີ Test Point ເຮົາຊິຮູ້ແນວໃດວ່າ Test Point ມັນຢູ່ໃສ? ເຮົາກໍມາເລືອກເບິ່ງໃນອັນນີ້ກໍໄດ້ ເຫັນບໍ່? ເອົາໄປກັບຄວາມ Test Point ນີ້ ມັນກໍຊິບອກເຮົາດອກ ຢູ່ບ່ອນໃດ. ນີ້ຄືບາງລຸ້ນມັນກໍຊິບອກເຮົາຢູ່ນີ້ເນາະ ເຫັນບໍ່? ນີ້ໆ ຕົວນີ້ກໍໄດ້ ແລ້ວຈຸດແດງໆນີ້ ຈຸດແດງໆກໍໃນໂທລະສັບເຮົາກໍຊິເປັນຈຸດນີ້ເນາະ ເປັນຈຸດນີ້. ແລ້ວກະເວລາເຮົາ ກ່ອນເຮົາຊິສຽບນະ ເຮົາຈິ້ມຕົວນີ້ໃສ່ກັບກາວເນາະ ແລ້ວກະສຽບສາຍ. ລອງເບິ່ງເນາະ ເຮົາຊິສັງເກດເບິ່ງທັງສອງເລີຍເນາະ ລະຫວ່າງໃນນີ້ກັບຕົວໃນນີ້ເນາະ ມັນຈະຂຶ້ນມາພ້ອມກັນ. ຄັນວ່າມັນເຂົ້າ ຈະສຽບສາຍເນາະ ຈິ້ມເທັດພອຍກັບກາວເນາະ ກົມໃສ່ກັນ ແລ້ວກໍສຽບສາຍເຂົ້າໄປ. ເຫັນບໍ່ ມັນກໍຈະເດ້ງຂຶ້ນມາ ຈະເດ້ງຂຶ້ນມານີ້ ເຫັນບໍ່ Huawei USB COM 1.0 ນີ້ເປັນ COM COM 15 ນີ້ກໍ ຕົວນີ້ມັນເປັນຂອງ USB ຊື່ເນາະ. ນີ້ເຫັນບໍ່ ຕົວນີ້ກໍຂຶ້ນມາຄືກັນ. ຫຼັງຈາກນັ້ນນະ ມັນເຊື່ອມຕໍ່ກັນແລ້ວ ເຮົາຢາກເຮັດຫຍັງກໍໄດ້ເນາະ. ເຮົາຊິປົດລັອກ ເຮົາຊິລອງປົດລັອກເບິ່ງກັນເນາະ. ຜ່ານຊື່ ຜ່ານເນາະ. ນີ້ ຕົວນີ້ມັນ Erase FRP ນີ້ແມ່ນວ່າລົບ FRP ຫຼືວ່າປົດ Gmail. ລອງຄລິກໄປບາດໜຶ່ງເນາະ ປຶບ ຊິແລ່ນບໍ່ ເຫັນບໍ່ ມັນແລ່ນມາ ເບິ່ງວ່າມັນຊິຈົບບໍ່. ຕຶດໆໆ ລໍຖ້າເນາະ. ເດ້ ຈົບເນາະ. ມັນຈະບອກວ່າ USB 1.0 ໃນຫົວຂໍ້ນີ້ກໍຄືລົບ FRP ເນາະ Erase ລົບ FRP ຕົວນີ້ເປັນຄຳສັ່ງເນາະ. ນີ້ມັນຈະບອກໂລດ ກໍຄື code name ນີ້ກໍຄວາມໝາຍວ່າ CPU ມັນ EMC ນີ້ 710F FRP ນີ້ 1 ຂຽນມານີ້ອາດຈະ ມັນຈະໄດ້ ເຮົາກໍບໍ່ໄດ້ສຶກສາຕື່ມເນາະ. ແມ່ນວ່າເບິ່ງຕົວສຳຄັນນີ້ກໍຄືຕົວວ່າ ນີ້ FRP ເຂົາຂຽນວ່າ Missing FRP ນີ້ ໂອເຄ ນີ້ແມ່ນວ່າຜ່ານເນາະ. ເຮົາຢາກຮູ້ແນວໃດວ່າມັນຜ່ານນະ ເຮົາກໍມາລອງເບິ່ງ ມາລອງເບິ່ງ ເຮົາເປີດເຄື່ອງເບິ່ງກ່ອນນະ ໃຊ່ເນາະ. ມາລອງເປີດເຄື່ອງເບິ່ງ ອັນນີ້ປຸ່ມມັນກໍຢາກເພແດ່ ເປັນສອງຄັ້ງ ກໍປະມານເປີດເຄື່ອງໄດ້. ເຄື່ອງທຳງານເນາະ ລອງເຂົ້າເບິ່ງວ່າຊິຜ່ານຫຼືບໍ່. ຮອດຂັ້ນຕອນນີ້ ຕອນແລກມັນຈະບໍ່ມີໃຫ້ຂ້າມເນາະ ເຫັນບໍ່? ນີ້ມັນໃຫ້ຂ້າມນະ ກົດຂ້າມໄປເລີຍ. ແຕ່ດຽວນີ້ມັນຜ່ານ 100% ເນາະ. ຕົວນີ້ເຮົາຈະບໍ່ເລືອກເນາະ. ຈະບໍ່ຕິດຕັ້ງພວກນີ້. ຖືວ່າຜ່ານເນາະ ຖືວ່າຈົບເນາະ. ດຽວມາເບິ່ງລຸ້ນເນາະ ເຫັນບໍ່ Huawei Y9 Prime 2019 ຈະເປັນແຣມ 4 128. ໂອເຄເນາະ ທ່ານໃດສົນໃຈກໍທັກຖາມໄດ້ເນາະ ຫຼືວ່າໄປປົດລັອກແປງໂທລະສັບ ສອບຖາມໄດ້. ໂອເຄ ຂໍຂອບໃຈເນາະ.